າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີ ຊິນຊາວ ສະບາຍດີເບິດທຸກໆຄົນ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ຮຽນກ່ຽວກັບ từ vựng về côn trùng, từ vựng về côn trùng, ຄຳສັບກ່ຽວກັບແມງໄມ້ໃນພາສາຫວຽດ. ແຕ່ວ່າກ່ອນທີ່ພວກເຮົາຈະເຂົ້າສູ່ບົດຮຽນນັ້ນ, ຖ້າຜູ້ໃດຍັງບໍ່ທັນໄດ້ກົດໄລ້ ກົດຕິດຕາມ, ກໍຢ່າລືມກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່ເດີ. ບັດນີ້ພວກເຮົາເຂົ້າໄປສູ່ບົດຮຽນນຳກັນ. ຄືດັ່ງທີ່ພວກເຮົາເຫັນຢູ່ນີ້ແມ່ນແມງກະເບື້ອ. ແມງກະເບື້ອ ພາສາຫວຽດເວົ້າວ່າ con bướm, con bướm ແປວ່າແມງກະເບື້ອ. ຕົວຢ່າງ, bướm thường bay từ hoa này sang hoa khác để hút mật. Bướm thường bay từ hoa này sang hoa khác để hút mật ຈະແປວ່າ ແມງກະເບື້ອມັກຈະບິນແຕ່ດອກໄມ້ນີ້ຫາດອກໄມ້ອື່ນ ເພື່ອດູດນ້ຳຫວານເນາະ. mật ຢູ່ນີ້ແມ່ນນ້ຳຫວານທີ່ວ່າມັນຢູ່ຕາມດອກໄມ້ຕ່າງໆ ເອີ້ນວ່າ mật. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕແມງແຄງແມ່ນບໍ່? ແມງແຄງ ພາສາຫວຽດເວົ້າວ່າ con bọ xít, con bọ xít ແປວ່າແມງແຄງ. ຕົວຢ່າງ, con bọ xít có mùi hôi đặc trưng, giúp chúng xua đuổi kẻ thù khi bị đe dọa. Con bọ xít có mùi hôi đặc trưng, giúp chúng xua đuổi kẻ thù khi bị đe dọa. ຈະແປວ່າ ໂຕແມງແຄງນີ້ມີກິ່ນຂິວສະເພາະ, ໝາຍຄວາມວ່າມັນມີກິ່ນຂິວແບບເປັນເອກະລັກສະເພາະຂອງມັນ. giúp chúng ກະຊ່ວຍໃຫ້ພວກມັນ xua đuổi, xua đuổi ນະ ແມ່ນຂັບໄລ່, kẻ thù ແມ່ນສັດຕູ, khi bị đe dọa ເມື່ອມັນຖືກນາບຂູ່. ໝາຍຄວາມວ່າໂຕແມງແຄງນີ້ນະ ມັນຈະມີກິ່ນຂິວທີ່ເປັນເອກະລັກສະເພາະ ທີ່ວ່າສາມາດຊ່ວຍໄລ່ສັດຕູຂອງມັນເມື່ອທີ່ມັນຖືກຂູ່ເນາະ, ສັດຕູມາຂູ່ມັນ ແລ້ວມັນກະຈະສົ່ງກິ່ນທີ່ວ່າມັນຂິວໆສະເພາະຂອງມັນ ເພື່ອຂັບໄລ່ສັດຕູໄປເນາະ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕແມງເຕົ່າແມ່ນບໍ່? ຢູ່ບ້ານອາຈານເອີ້ນວ່າແມງເຕົ່າ, ແຕ່ວ່າຢູ່ບ້ານອື່ນອາຈານບໍ່ຮູ້ວ່າຊິເອີ້ນຈັ່ງໃດເດີ. ໃຫ້ແຕ່ລະຄົນເບິ່ງຮູບພາບ ແລ້ວກະແປຕາມທີ່ວ່າຢູ່ບ້ານເຮົາເອີ້ນເນາະ. ແລ້ວຄືໂຕແມງເຕົ່ານີ້ ພາສາຫວຽດເວົ້າວ່າ con bọ rùa, con bọ rùa ແປວ່າແມງເຕົ່າ. ແມງເຕົ່າ ຫຼືວ່າໂຕແມງຄືກັບພວກເຮົາເຫັນຢູ່ຮູບນີ້. ຕົວຢ່າງ, bọ rùa có thể giúp tiêu diệt các loài sâu bọ gây hại cho cây. Bọ rùa có thể giúp tiêu diệt các loài sâu bọ gây hại cho cây ຈະແປວ່າ ໂຕແມງເຕົ່ານີ້ສາມາດຊ່ວຍກຳຈັດ, tiêu diệt ແມ່ນກຳຈັດ ຫຼືວ່າຂ້າກໍໄດ້ເນາະ, ແຕ່ວ່າຢູ່ນີ້ອາຈານຈະແປວ່າກຳຈັດບັນດາປະເພດແມງໄມ້ທີ່ວ່າມັນສົ່ງຜົນເສຍຕໍ່ຕົ້ນໄມ້. ໝາຍຄວາມວ່າໂຕແມງເຕົ່ານີ້ມັນສາມາດຊ່ວຍກຳຈັດບັນດາໜອນໄມ້ ຫຼືວ່າບັນດາແມງໄມ້ທີ່ວ່າມັນຈະສົ່ງຜົນເສຍໃຫ້ກັບຕົ້ນໄມ້ໄດ້. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕແມງປໍ ແມ່ນບໍ່? ແມງປໍ ພາສາຫວຽດເວົ້າວ່າ chuồn chuồn, chuồn chuồn ລະແມ່ນແມງປໍ, ແມງປໍ. ຕົວຢ່າງ, chuồn chuồn bay thấp trời mưa, bay cao trời nắng, bay vừa trời dâm. ອັນນີ້ຈະເປັນຄຳສຸພາສິດ ຫຼືວ່າເປັນຄຳເວົ້າ thành ngữ ໜຶ່ງຂອງຄົນຫວຽດນາມທີ່ວ່າ ຄືແຕ່ກ່ອນເນາະ, ແຕ່ກ່ອນແມ່ນຜູ້ເຖົ້າຜູ້ແກ່ເພິ່ນຈະບໍ່ມີໂມງ, ບໍ່ມີອຸຕຸນິຍົມ ແລະ ເພິ່ນຈະເບິ່ງດິນເບິ່ງຟ້າ ຫຼືວ່າເບິ່ງໂຕສັດ ເບິ່ງສະພາບແວດລ້ອມນີ້ ເພື່ອວ່າເປັນໂຕທີ່ວ່າກຳນົດດິນຟ້າ, ສະພາບດິນຟ້າອາກາດເນາະ. ເພາະສະນັ້ນ ເພິ່ນຈະມີຄຳເວົ້າແບບວ່າ chuồn chuồn bay thấp trời mưa, bay cao trời nắng, bay vừa trời dâm ນີ້ມາເວົ້າ. ແປເປັນລາວແມ່ນ ແມງປໍບິນຕ່ຳລະແມ່ນຝົນຊິຕົກ, ຖ້າແມງປໍບິນສູງລະແມ່ນຟ້າຊິແດດ, ແລະຖ້າໂຕແມງປໍເນີ້ຍມັນບິນພໍດີພໍດີ ລະແມ່ນຟ້າຊິບົດ ຈັ່ງຊີ້ເນາະ. ອັນນີ້ຈະເປັນຄວາມເຊື່ອ ແລ້ວກໍເປັນຄຳເວົ້າທີ່ວ່າຜູ້ເຖົ້າຜູ້ແກ່ແຕ່ກ່ອນເພິ່ນມັກຈະເວົ້າເນາະ ເພາະວ່າແຕ່ກ່ອນເພິ່ນຈະບໍ່ມີອຸຕຸນິຍົມອາກາດຄືສະໄໝນີ້ ແລ້ວເພິ່ນຈະເບິ່ງຈາກໂຕແມງປໍຫັ້ນບິນເນາະ. ຖ້າມື້ໃດມັນບິນຕ່ຳໆ ລະມື້ນັ້ນສະແດງວ່າຝົນຊິຕົກ, ມື້ໃດທີ່ມັນບິນສູງໆ ລະສະແດງວ່າແດດຊິອອກ ແລະມື້ໃດທີ່ມັນບິນພໍດີພໍດີ ລະແມ່ນມື້ນັ້ນຟ້າຊິບົດ ຈັ່ງຊີ້ເນາະ. ແລ້ວຄືພວກເຮົາເຫັນຢູ່ນີ້ແມ່ນໂຕເຜິ້ງ. ໂຕເຜິ້ງພາສາຫວຽດເວົ້າວ່າ con ong, con ong ແປວ່າໂຕເຜິ້ງ. ຕົວຢ່າງ Con ong này đang hút mật. Con ong này đang hút mật ຈະແປວ່າ ໂຕເຜິ້ງນີ້ກຳລັງດູດນ້ຳຫວານ. Mật ຢູ່ນີ້ຈະແປວ່ານ້ຳຫວານ. ນ້ຳຫວານທີ່ຢູ່ນຳດອກໄມ້ຕ່າງໆ ເອີ້ນວ່າ mật. ແລະຄືພວກເຮົາເຫັນຢູ່ນີ້ແມ່ນໂຕຕັກກະແຕນ ແມ່ນບໍ່? ຕັກແຕນ ຫຼືວ່າບາງຄົນເວົ້າວ່າຕັກກະແຕນເນາະ. ພາສາຫວຽດເວົ້າວ່າ châu chấu, châu chấu ລະແມ່ນຕັກແຕນ ຫຼືວ່າບາງຄົນກໍວ່າຕັກກະແຕນກໍໄດ້. ຕົວຢ່າງ Con châu chấu có khả năng nhảy rất xa. Con châu chấu có khả năng nhảy rất xa ຈະແປວ່າ ໂຕຕັກກະແຕນນີ້ມີຄວາມສາມາດໂດດໄກຫຼາຍ. Nhảy ແປວ່າໂດດ, xa ແປວ່າໄກ, rất xa ແປວ່າໄກຫຼາຍ. ແລະຄືພວກເຮົາເຫັນຢູ່ນີ້ແມ່ນໂຕຈິຫຼີດເນາະ, ໂຕຈິຫຼີດ. ຈິຫຼີດພາສາຫວຽດເວົ້າວ່າ con dế mèn, con dế mèn ແປວ່າໂຕຈິຫຼີດ. ຕົວຢ່າງ Dế mèn thường sống trong các hang nhỏ dưới đất. Dế mèn thường sống trong các hang nhỏ dưới đất ຈະແປວ່າໂຕຈິຫຼີດນີ້ມັກຈະອາໄສຢູ່ນຳຮູນ້ອຍໆຢູ່ໃຕ້ດິນ. Hang nhỏ ນະ ຈະເປັນຮູນ້ອຍໆ, dưới ກໍຄືໃຕ້, đất ແມ່ນດິນ. Dế mèn thường sống trong các hang nhỏ dưới đất. ໂຕຈິຫຼີດນີ້ມັກຈະອາໄສຢູ່ບັນດາຮູນ້ອຍໆຢູ່ໃຕ້ດິນ. ແລະຄືພວກເຮົາເຫັນຢູ່ນີ້ແມ່ນໂຕຫິ່ງຫ້ອຍ ແມ່ນບໍ່? ຫິ່ງຫ້ອຍ ພາສາຫວຽດເວົ້າວ່າ con đom đóm, con đom đóm. Con đom đóm ແປວ່າແມງຫິ່ງຫ້ອຍ ຫຼືວ່າເຮົາເວົ້າວ່າໂຕຫິ່ງຫ້ອຍກໍໄດ້. ຕົວຢ່າງ Đom đóm thường xuất hiện vào những đêm hè. Đom đóm thường xuất hiện vào những đêm hè ຈະແປວ່າ ໂຕຫິ່ງຫ້ອຍນີ້ ມັນມັກຈະປາກົດເຫັນຢູ່ໃນຕອນກາງຄືນຂອງລະດູຮ້ອນ. ໝາຍຄວາມວ່າກາງຄືນໃນລະດູຮ້ອນແມ່ນພວກເຮົາມັກຈະເຫັນໂຕຫິ່ງຫ້ອຍນີ້ມັນປາກົດຂຶ້ນເນາະ. ແຕ່ວ່າລະດູໜາວອັນນີ້ ລະດູໜາວ ລະດູຝົນອັນນີ້ສ່ວນຫຼາຍກໍບໍ່ເຫັນ. ແລະອາຈານກໍເຊື່ອວ່າເດັກນ້ອຍບ້ານນອກອາດຈະເຄີຍເຫັນເນາະ, ແຕ່ວ່າເດັກນ້ອຍໃນເມືອງມີນ້ອຍຄົນສຸດທີ່ວ່າຈະເຫັນໂຕຫິ່ງຫ້ອຍເນາະ, ເພາະວ່າຢູ່ໃນເມືອງ ສ່ວນຫຼາຍແມ່ນມັນຕາຍເບິດແລ້ວເນາະ, ບໍ່ເຫັນແລ້ວເນາະ ໂຕຫິ່ງຫ້ອຍສະໄໝນີ້ ເຫັນນ້ອຍສຸດແລ້ວເນາະ. ແລະຄືພວກເຮົາເຫັນຢູ່ນີ້ແມ່ນໂຕແມງສາບ ແມ່ນບໍ່? ແມງສາບ ພາສາຫວຽດເວົ້າວ່າ con gián, con gián ແປວ່າແມງສາບ, ແມງສາບ. ຕົວຢ່າງ Cháu trai tôi rất sợ con gián. Cháu trai tôi rất sợ con gián. Cháu trai tôi rất sợ con gián ຈະແປວ່າ ຫຼານຊາຍຂ້ອຍຢ້ານໂຕແມງສາບຫຼາຍ. ຄຳວ່າ rất ຢູ່ນີ້ຈະແປວ່າຫຼາຍ, ແຕ່ເວລາເຮົາແປມາເປັນພາສາລາວ ແມ່ນເຮົາເອົາຄຳວ່າຫຼາຍມາໃສ່ທາງທ້າຍ. ແລະຄືພວກເຮົາເຫັນຢູ່ນີ້ແມ່ນໂຕຫຍັງ? ໂຕແມງຈູຈີແມ່ນບໍ່? ແມງຈູຈີ ພາສາຫວຽດເວົ້າວ່າ bọ hung, bọ hung ແປວ່າແມງຈູຈີ. ຕົວຢ່າງ Con bọ hung có thể lăn những viên phân lớn hơn nhiều lần so với trọng lượng cơ thể của chúng. Con bọ hung có thể lăn những viên phân lớn hơn nhiều lần so với trọng lượng cơ thể của chúng. ຈະແປວ່າໂຕແມງຈູຈີນີ້ ມັນສາມາດກິ້ງກ້ອນຂີ້ ຫຼືວ່າກ້ອນທີ່ຄືພວກເຮົາເຫັນກັນ ມັນກຳລັງກິ້ງໆຢູ່ນີ້ນະ ເຂົາເອີ້ນວ່າ viên phân ທີ່ວ່າມີຂະໜາດໃຫຍ່ຫຼາຍເທື່ອ ເມື່ອທຽບໃສ່ຂະໜາດໂຕຂອງມັນ ຫຼືວ່າເມື່ອທຽບໃສ່ໂຕຂອງມັນເອງເນາະ ຄືພວກເຮົາເຫັນຢູ່ນີ້ກໍຄືກັນແມ່ນບໍ່? ກ້ອນທີ່ພວກມັນກິ້ງນີ້ມັນຈະໃຫຍ່ກວ່າຕົວພວກມັນຫຼາຍເທົ່າ. ແລະນີ້ຈະເປັນວິດີໂອສອນກ່ຽວກັບປະເພດແມງໄມ້ໃນພາສາຫວຽດ EP ທີ 1. ທຸກໆຄົນຢ່າລືມຕິດຕາມເພື່ອທີ່ຈະບໍ່ພາດ EP ທີ 2 ທີ່ວ່າສອນກ່ຽວກັບແມງໄມ້ປະເພດທີ່ບໍ່ມີປີກນຳກັນເດີ້. ກ່ອນຈາກກັນໄປມື້ນີ້ ຝາກໃຫ້ທຸກໆຄົນກົດໄລ້ ກົດຕິດຕາມຊ່ອງຢູທູບຂອງອາຈານແດ່ເດີ້. ພິເສດ ຖ້າຜູ້ໃດຢາກຮຽນພາສາຫວຽດໂດຍບໍ່ໄດ້ເສຍຄ່າ ກໍຢ່າລືມເຂົ້າໄປຮຽນໄດ້ທີ່ເວັບໄຊ phasaviet.com ຂອງອາຈານໄດ້ເດີ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ Xin chào ສະບາຍດີ.